ຢູ່ຕີນພູຕີນລອຍ. ແກ້ວ ບ່າວເສືອ ຢູ່ບໍ່? ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ມື້ນີ້ກໍຢູ່ໃນຊ່ອງມາຍບຸນຄົງ Channel ອີກແລ້ວເຊັ່ນເຄີຍເນາະ. ມື້ນີ້ກໍບັນຍາກາດດີໆ ທາງຍາມເຊົ້າແດດແຈ່ມໆ ຝົນບໍ່ຕົກ ແຫ້ງກະເຕີນກະເຕີນກະເຕີນພຸ້ນ ທາງຫຼັງພຸ້ນ ບໍ່ມີຮອດນ້ຳ ດິນຂາວພຸ້ນ ກ້າກໍບໍ່ທັນໄດ້ດຳ ເປັນເດືອນແລ້ວ ບັງຖິ້ມແລ້ວພີ່ນ້ອງເອີຍ. ເອົາເຂົ້າເລື່ອງກັນເລີຍ ມື້ນີ້ຊິພາໄປຫາບ່າວສຸຍເນາະ ໂອເຄ ບ່າວລາວໃຕ້ ຊິເຂົ້າໄປເຮັດທຸລະຢູ່ເຮືອນເພິ່ນຄາວໜຶ່ງ ກໍເລີຍວ່າຊິອັດຄລິບໃຫ້ພີ່ນ້ອງເບິ່ງວ່າທາງເຂົ້ານາເພິ່ນເປັນຈັ່ງໃດ ຊິພາລັດປ່າລັດດົງໄປມື້ນີ້ພີ່ນ້ອງເອີຍ. ເພື່ອເປັນການບໍ່ເສຍເວລາເນາະ ໄປກັນເລີຍ. ໂອ້ ແດດເວີຍ. ແຫ້ງຢູ່ພີ່ນ້ອງ ບໍ່ມີນ້ຳ. ຈັກວ່າໃດຊິໄດ້ດຳນາ. ທາງເຂົ້າບ້ານເຮົາ. ເພິ່ນນີ້ເພິ່ນກໍຊິລຳແລ້ວພີ່ນ້ອງເອີຍ ເພິ່ນຈູບນ້ຳສາເພິ່ນລຳເອົາ ເພາະວ່າຝົນບໍ່ຕົກ ບໍ່ມີນ້ຳ ແຫ້ງກະເຕີນກະເຕີນ. ບໍ່ມາຖ່າຍເດີ ຢູ່ຕີນພູຕີນລອຍ. ໂອ້ ທາງເຂົ້າໄປກໍສຸດຍອດທຸກຄົນ. ອູ້ ກ່ຽວໄປງົວມາຢູ່. ຍາມຝົນນີ້ເມີນໄດ໋ນີ້. ໂອ້ຍ ຊິເອົາລົດຂ້າມຮ່ອງໄດ້ຢູ່ບໍ່ແນວນີ້? ຊິບໍ່ໄດ້ຈອດລົດໄວ້ບໍ່? ຊຶບ ໄປໄດ້ຢູ່ ໄປໄດ້ຢູ່ທຸກຄົນ. ໂອ້ຍ ໂອ້ຍ ຂີ່ລົດມືດຽວ ມືໜຶ່ງຈັບກ້ອງ ໄປໄດ້ຢູ່ບໍ່ນີ້? ຂໍອະນຸຍາດແປັບທຸກຄົນ. ໂອ້ ໄຫຼເສີຍ ໄຫຼເສີຍ ທາງ ໂອ້ ເຈັດໂຕ ໂອ້ ແກ້ວ ແກ້ວ ຂັບລົດມືດຽວໄປເລີຍ ບຸກປ່າບຸກດົງ. ໂອ້ ແກ້ວ ໂອ້ ອົງການແມ່ນໂຄດທີໜຶ່ງກໍມາບັດນີ້ ຢຽບ ຢຽບ. ແກ້ວ ເປັນໜ້າຂອງບ່າວສຸຍເນາະ. ຮອດແລ້ວ ຮອດແລ້ວ. ໝາຍຊິເຂົ້າທາງໃດບັດນີ້? ໂອ້ ເຂົ້າທາງນີ້ ແກ້ວ ແກ້ວ. ບ່າວສຸຍ ຢູ່ບໍ່? ມາອີກທາງ. ຜູ້ໃດນີ້? ຮະ? ໄປໃສ? ໄປດິນ. ໂອ້ ວ່າຊິມາຫາແຕ່ເຊົ້າ. ນີ້ເປັນແມ່ຂອງບ່າວສຸຍເນາະ. ມັນມາຂາຍຜູ້ນີ້. ໃຊ່ໝໍ ສະບາຍດີພີ່ນ້ອງ. ນີ້ກໍບ່າວສຸຍເນາະ ບ່າວລາວໃຕ້. ຮະ? ຝາກຊ່ອງແດ່ຕິ. ຝາກຊ່ອງໄລຟ໌ສະໄຕລ໌ລາວ ບ່າວລາວໃຕ້ ແນ່ ແລ້ວກໍຝາກຊ່ອງມາຍບຸນຄົງ Channel. ນີ້ ບ່າວ ເອົ້າ ບັກອັນນີ້ ໝໍດອກວ່າບັກທອງ. ສອງຄົນມັນນີ້. ໂອ້ ບັນຍາກາດເຮືອນບ່າວສຸຍເປັນຕາຢູ່ຂະໜາດເວີຍ. ແຊບຊົມພີ່ນ້ອງ ແຊບຊົມ ບັນຍາກາດດີ. ເຄີຍດຳນາຄືກັນບໍ່ຈອຍ? ຍັງ ຍັງ ຍັງ. ຢູ່ທົ່ງໄຮ່ທົ່ງນາຄືເກົ່າ. ອັນກໍຊິເປັນພໍ່ຂອງເພິ່ນເນາະ. ໂອ້ ນົກເພິ່ນຂະໜາດ. ເຊີນຣີວິວຕາມອັດທະຍາໄສ. ໂອ້ ຄັກໆໆ. ໂອ້ ລຳຈັກໄຮ່ແລ້ວນະ? ສອງໄຮ່ຕາຍຊ້ຳ. ໂອ້ ໄຄຢູ່ໄດ້ດຳ ຂ້ອຍຕິບໍ່ທັນໄດ້ດຳຊ້ຳ. ໂອ້ຍ ດຳຈະໄດ້ເອົາສຽມຂຸດເອົາ. ຄັກໆ ໂອ້ ມີສາອີກ ມີສາອີກທຸກຄົນ ມີສາອີກ. ພຸ້ນ ໂອ້ ເປັດນ້ອຍເພິ່ນ ເຂົ້າຕາຍເບິດທຸກຄົນພຸ້ນ. ໂອ້ ບໍ່ມີນ້ຳ ພຸ້ນ ແຫ້ງກະເຕີນກະເຕີນຢູ່. ໄຮນະແດງໆ. ໂອ້ ໄຮໄລນັ່ງລຳເອົາ. ໂອ້ ກ້າເພິ່ນ ກ້າເພິ່ນຂຽວ ເພິ່ນຕົກກ້າຖ້າຝົນເນາະ. ຝົນກໍບໍ່ຕົກຈັກເທື່ອ ກ້າຊິບັງແຫຼະ ແມ່ນບັງແລ້ວບໍ່? ບັງຮຽບຮ້ອຍ. ແຫ້ງກະເຕີນກະເຕີນທຸກຄົນ ພຸ້ນ ບໍ່ມີນ້ຳພໍດີ ພຸ້ນ ເຂົ້າເພິ່ນຕາຍເບິດພຸ້ນ. ໂອ້ ໂອ້ ເຖົ້າເຕ້ຍ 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 ນ້ອງບ່າວສຸຍ. ຄັກໆ ຄັກໆ ຊິບໍ່ໄດ້ກິນເຂົ້າປີນີ້ແຫຼະ ຄັກໆ. ຊື້ຫຍັງມາໂຕນີ້? ອັນນີ້ຊິການນີ້ລະ. ໂອ້ ຊິການ ນີ້ຊື້ໝີ່ ຕຸ້ຍໝີ່. ເອີ ໂອ້ ຄັກໆ ໂຕນີ້ 8 ປີ. ລູກນ້ອງບ່າວສຸຍຫຼາຍເປັນຫຼາຍເວີຍ. ໂອ້ ຄັກໆໆ ແກ້ວພີ່ນ້ອງ ແກ້ວ. ທຸກຄົນ ເຮົາກະຊິຂໍເຮັດທຸລະແປັບໜຶ່ງເນາະ. ໂອເຄ ຈັກໜ່ອຍເຮົາກະຊິແບບອອກເມືອຄືນ. ໂອເຄ ເຮົາກະຊິພາມາເບິ່ງເຮືອນບ່າວສຸຍເນາະ. ໂອ້ ມີກົກຄູນ ກົກບັກມ່ວງເພິ່ນ. ເຮີ້ຍ ຂີ້ໂກຕົກ. ເປັດມີຈັກແມ່ແມ່ເຍີນ? ມີແມ່ດຽວເດ້ບໍ? ສອງ ສອງ. ໂອ້ ໄດ້ດູເລີຍ. ໂອ້ ເຈັດໂຕ. ງານອອກພໍດີ ໝາຂົບຕາຍເບິດ. ເປັດກາເພິ່ນເນາະ. ໂອ້ ກະຕູບນ້ອຍ. ໂອ້ ເຢັນໆ ພີ່ນ້ອງ. ມີອູ່ ມີຕຽງ. ໂອ້ຍ ນອນເວັນນີ້ຄັກໂລດໄດ໋ນີ້ ຄັກໆ. ແກ້ວໂລດເຮືອນບ່າວສຸຍນີ້. ນີ້ລົດຈັກເຂົາເຈົ້າມາ ອອກມານາເນາະ ມັນເຂົ້າໄປທາງໃນຕີນພູໄດ້ ເພິ່ນກໍຈອດໄວ້ນີ້ ຍ່າງໄປ. ສ່ວນເຮົາກະເລາະລ່ອນນ້ຳມູນແຖວນີ້ແຫຼະ. ຄັກໆ ເຮືອນບ່າວສຸຍນີ້ ໂອ້ ບໍ່ໄດ້ມາເຫິງລະ ແຕ່ງໜ້ອຍພຸ້ນ. ສຳລັບຄລິບນີ້ ເຮົາກໍຊິຈົບໄວ້ພຽງສ່ຳນີ້. ມີ EP ຕໍ່ໄປເນາະ EP ໜ້າ ຕິດຕາມໄດ້ເດີ. ໂອເຄ ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງ ເພື່ອແຈ້ງເຕືອນໄດ້ເດີ. ໂອເຄ ບາຍບາຍ. ຈົບຄລິບ.